ສະບາຍດີ ມື້ນີ້ນ້ອງກິນກໍໄດ້ມາເລາະຕະຫຼາດ ມາຫາຊື້ໜໍ່ໄມ້ໄປແກງຢູ່ຖຽງນາແກ້ວຕາເນາະທຸກຄົນ. ນ້ອງກິນກໍໄດ້ຊື້ໝາກສາລີອີກ. ນ້ອງກິນລືມຖ່າຍຕອນເດີນທາງໄປ. ຕອນນີ້ກໍໄດ້ມາຮອດເຮືອນແກ້ວຕາແລ້ວ ກຳລັງຊິອອກໄປນາ. ຕອນນີ້ກໍຮອດນ້ຳ ຕອນນີ້ກໍຖ້າເຮືອມາຮັບເນາະທຸກຄົນ. ໂອ້ຍ ເກືອບພະລາດ. ນ້ອງກິນເກືອບພະລາດທຸກຄົນ. ນ້ອງກິນກໍໄດ້ແອບແບ້ວໄປກ່ອນ ຖ້າເຮືອມາຮັບ. ນີ້ ມາຮອດນີ້ກໍໄດ້ຂຶ້ນເຮືອເປັນທີ່ຮຽບຮ້ອຍ. ນ້ອງກິນກໍນົບນະ ນ້ອງກິນຢ້ານແຮງທຸກຄົນ. ເປັນຕາຢ້ານແຮງທຸກຄົນເອີຍ. ຕ້ອງແອບແບ້ວໄປກ່ອນ. ອ້າຍຕຽງຢູ່ໃສວະ? ນີ້ ຕອນນີ້ອ້າຍຕຽງກໍໄດ້ຮອດເປັນທີ່ຮຽບຮ້ອຍແລ້ວເນາະ. ອ້າຍຕຽງກໍໄດ້ຂຶ້ນໄປກ່ອນເນາະທຸກຄົນ. ແກ້ວຕາກໍຍ່າງໄປ ຍ່າງໄປ ແກ້ວຕາຍ່າງໄປ. ເຊັດ ທາງຫຼັງຊິຕົກແລ້ວຫັ້ນນາ. ນີ້ ແກ້ວຕາກໍກຳລັງຍ່າງຂຶ້ນທຸກຄົນ. ເບິ່ງເດີ ພະລາດເດີທຸກຄົນ. ອ້າຍຕຽງຈົ່ມຢູ່ວ່າ ຂໍໃຫ້ພະລາດເດີ ຂໍໃຫ້ພະລາດເດີ ວ່າຊັ້ນ. ນ້ອງກິນກໍບໍ່ພະລາດທຸກຄົນ. ນ້ອງກິນຍ່າງເປັນແລ້ວທຸກຄົນເອີຍ. ນີ້ ນ້ອງກິນກຳລັງຍ່າງຂຶ້ນມາ. ເອົາເຮັດ ອ້າຍຕຽງກໍນຳຫຼັງ. ນີ້ ຕອນນີ້ກໍຮອດຖຽງນາເປັນທີ່ຮຽບຮ້ອຍ. ວິວງາມແຮງທຸກຄົນ ວິວງາມອີ່ຫຼີ. ນີ້ນ້ອງກິນກໍໄດ້ມາປອກໜໍ່ໄມ້ໄປແກງເນາະທຸກຄົນເນາະ. ໄປເບິ່ງນຳກັນວ່າມັນຊິເປັນແນວໃດ ວ່າເປັນຕາແຊບເປັນຕາກິນຢູ່ບໍ່ທຸກຄົນ. ຫຼັງຈາກນ້ອງກິນປອກໜໍ່ໄມ້ແລ້ວ ນ້ອງກິນກໍໄດ້ເອົາໜໍ່ໄມ້ໃສ່ຊາມ ແລ້ວຊິໄປລ້າງເນາະທຸກຄົນ. ເພາະວ່າມັນມີຂີ້ດິນຢູ່ໃນນັ້ນຫັ້ນນະທຸກຄົນ. ມັນເປື້ອນແຮງທຸກຄົນ ໜໍ່ໄມ້ຫັ້ນ. ຕອນທີ່ນ້ອງກິນຈິກໜໍ່ໄມ້ເປັນຕອນນ້ອຍໆ ນ້ອງກິນກໍບໍ່ໄດ້ອັດທຸກຄົນ ນ້ອງລືມ. ນ້ອງກິນກໍໄດ້ເອົາໜໍ່ໄມ້ໃສ່ໝໍ້ເລີຍທຸກຄົນເອີຍ. ເຮັດແລ້ວລະເນາະ ນ້ອງກິນກໍໄດ້ຊວນນ້ອງແກ້ວຕາໄປເກັບຜັກເນາະທຸກຄົນ. ອັນນີ້ບ້ານທຸກຄົນເອີ້ນວ່າຜັກຫຍັງທຸກຄົນ ເມັ້ນບອກນ້ອງກິນແດ່ເດີ. ຕອນນີ້ນ້ອງກິນກໍໄດ້ຍໍຜັກອ່າງທຸກຄົນເນາະ. ເບິ່ງຜັກກໍຂີ້ຫຼາຍແຮງທຸກຄົນເອີຍ. ບໍ່ເປັນຕາເກັບເລີຍ ຜັກຂີ້ຫຼາຍແຮງ. ຫຼັງຈາກນ້ອງກິນກັບນ້ອງແກ້ວຕາເກັບຜັກແລ້ວແລ້ວ ນ້ອງກິນກັບນ້ອງແກ້ວຕາກໍໄດ້ເອົາມາລ້າງໃສ່ກະຊາມເນາະທຸກຄົນ ລ້າງນ້ຳໃຫ້ສະອາດ. ມື້ນີ້ນ້ອງກິນກໍໄດ້ເອົາເຂົ້າເບືອກັບໝາກເຜັດມາຕຳເນາະທຸກຄົນ. ໝາກເຜັດກໍຫຍາບແຮງທຸກຄົນເອີຍ ຫຍາບຄືອ້າຍເລີຍ ໝາກເຜັດນະກໍໄດ້ ໝາກເຜັດເຖົ້າ. ມາຮອດຂັ້ນຕອນຕອນນີ້ກໍໃກ້ຊິໄດ້ກິນແລ້ວທຸກຄົນເອີຍ. ໄດ້ເອົາຜັກເອົາເຫັດໃສ່ໝໍ້ແລ້ວ. ມາບັດນີ້ນ້ອງກິນກໍໄດ້ຕັກໃສ່ຖ້ວຍເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ແມ່ນໃຜຢາກມາເດີ ມາກິນແກງໜໍ່ໄມ້ນຳນ້ອງກິນ. ນີ້ນ້ອງກິນກໍໄດ້ມາຖ່າຍເບິ່ງທີມງານນ້ອງກິນກິນເຂົ້າເນາະທຸກຄົນ. ເປັນຕາແຊບແຮງທຸກຄົນເອີຍ ມີແຕ່ຄົນຖືກ້ອງ. ມາເດີ ມາກິນເຂົ້ານຳກັນ.